ຂ້ອຍຍົກຕົວນີ້ ເຫັນ ໄດ້ບໍ່? ນີ້ໆ ໄດ້ບໍ່? ເບິ່ງຢູ່ ໜັກເດ້. ໜັກບໍ່? ມາ ໂອເຄ. ໜັກເນາະ ໜັກແຫຼະ. ເອົາ ສະບາຍດີ. ສະບາຍດີ. ໃສ່ສຽງເອົາແດ່ພີ່ນ້ອງເອີຍເນາະ. ເນາະ ສຽງໄມ້ລັ່ນກວກໆ. ໃສ່ນ້ອງລັງ ຂໍອະນຸຍາດຕິດໄມແດ່. ມາແຕ່ບ້ານໃດກໍແມ່? ບ້ານເມືອງແຍງ. ບ້ານເມືອງແຍງ. ບ້ານເມືອງແຍງ ທາງໃດເດ້ບາດ? ເຂົ້າພຸ້ນນະ. ບ້ານເມືອງແຍງ. ໂອ້ຍ ໃກ້ເຊພຸ້ນ. ໂອ້ ທາງເຊນີ້ ໄຟຟ້າເຈັດເລີຍ ມັນຕົກໝົດເລີຍ ມັນລັອກໝົດເລີຍ ເຈັດເສົາ ຫຼັກໄຟຟ້ານີ້. ໂອ້ ໄຟຟ້າເຈັດ ມັນລັອກໝົດເລີຍ ບໍ່ໄດ້ຕາຍໄຟເລີຍ. ນ້ຳອອກບໍ່? ນ້ຳມັນເຊາະບໍ່? ໂອ້ຍ ນ້ຳຫຼາຍ ໂອ້ຍ ນ້ຳມັນຖ້ວມໝົດເລີຍ ເຂົ້າແມ່ກະປົດ ສວນກະປົດ. ນ້ຳຖ້ວມເບິດເລີຍ ໝົດເລີຍ. ໂອ້ຍ ໂອ້ຍ ມີຫຍັງຫັ້ນ? ເຮີ້ຍ ໂອ້ ໂອ້ ລົດໄຖຍົກລໍ້ເດ້ ລະວັງເດ້. ນັ່ງກິນແຊບໆ ຢາງແຕກເອົາອີກແລ້ວເນາະ. ເອົາ ເປັນພາບ ຢູ່ກາງພໍດີ. ຢ່າອົມ ຍັງມາແຕ່ແຮມໄກບໍ່ມາຈຳເຍາະ. ໂອ້ ແປວ່າຫຍັງ? ແປວ່າຫຍັງ? ຟັງບໍ່ທັນຊ້ຳ. ເອົາໃໝ່ເບິ່ງ. ແປວ່າ ໄກ່ອົມ ຍັງມາແຕ່ແຮມໄກບໍ່ມາຈຳເຍາະ. ແຕ່ວ່າມາເດີພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນ. ເອົາ ນ້ອງລັງ ນ້ອງລັງ ບາດນີ້ ນ້ອງລັງ. ຈະໄດ້ຢູ່ນີ້ ຈະໄດ້ປະເຮະແນ່ ຈະໄດ້ກັບເຮະ. ແປວ່າຫຍັງ? ແປວ່າຫຍັງ? ກິນເຂົ້ານຳກັນເດີ. ໂອ້ ອ່ະ ເນາະ ຍັງອີກງີມໜຶ່ງ ກໍຖືວ່າສຳເລັດແລ້ວບາດນີ້ພີ່ນ້ອງເອີຍເນາະ. ເອົາ ນ້ອງ ມາເອົາປາເນາະ. ອາຈານຊື້ມາໃຫ້ 10 ໂລ 700,000 ກວ່າພີ່ນ້ອງເອີຍ. ກັບອັນນີ້ແຫຼະ ເອົາໄປໂລດເນາະ. ປາ ນີ້ມາຫິ້ວເອົາລູກ. ຂ້ອຍຍົກຕົວນີ້ ເຫັນ ໄດ້ບໍ່? ນີ້ໆ ໄດ້ບໍ່? ເບິ່ງຢູ່ ໜັກເດ້ ໜັກບໍ່? ມາ ໂອເຄ. ລາບ ໄປເບິ່ງລາວເອົາອັນນີ້ແບ່ງເອົານຳອັນໜຶ່ງ. ເອົາ ໂອເຄ ໄປ. ອັນນີ້ຂອງທາງລຸງໜວດ ຕົວນີ້ພີ່ນ້ອງເອີຍ ລາບອັນ 15 ຊຸດເນາະ. ໃສ່ແນະໃສ່ຊຸດລະອັນນ່າ ຊຸດລະສອງຄົນເນາະ. ໜັກເນາະ ໜັກແຫຼະ. ເອົາ ສະບາຍດີ. ສະບາຍດີ. ເອົາ ນ້ອງທິງ ຄົບເລີຍບໍ່ ບໍ່ຈັນ? ຄົບເບິດເລີຍ ຄົບເລີຍເນາະ. ແມ່ນ ແຕ່ວ່າເປັນດິບເບິດໃດ໋. ດິບເບິດບໍ່? ດິບເບິດເລີຍ. ໄປສັ່ງວ່າຄາກັນເດ້. ຄາກັນບໍ່? ໄປສັ່ງວ່າຄາກັນເດີ. ໂອ້ ມີຢູ່ ມີຢູ່ເນາະ ມີຢູ່ ແຕ່ວ່າຕົວດິບຊິຫຼາຍກວ່າເດີ. ເອົາ ເອົາ ສະບາຍດີເນາະ. ເປັນຈັ່ງໃດ ເປັນຈັ່ງໃດເນາະ ດີໃຈເນາະ. ເອົາ ເຫັນເຮືອນພາຫຼັງໃຫຍ່ບໍ່? ຄິດບໍ່ຕະກີ້ວ່າມັນຊິສ່ຳນີ້ ຄິດຢູ່ບໍ່? ຄິດວ່າຊິເຮັດນ້ອຍໆໜຶ່ງບໍ່? ອັນນີ້ໃຫຍ່ເນາະ. ຫຼັງບັກໃຫຍ່ເດ້ນີ້ພີ່ນ້ອງເອີຍເນາະ. ຄົນຍໍເປັນເທົ່າໃດ ຄົນຍັງບໍ່ຢາກຂຶ້ນ ເຫັນບໍ່? ໂຕ ໃສ່ສຽງເອົາແດ່ພີ່ນ້ອງເອີຍເນາະ. ເນາະ ສຽງໄມ້ລັ່ນກວກໆ. ເຮີ້ຍ ໂທ້ ເນາະ ຄົນນັບເປັນ 30-40 ຄົນພີ່ນ້ອງເອີຍເນາະ. ຮ່ວມແຮງຮ່ວມໃຈກັນດີໆເດ້ເນາະ. ໃສ່ສຽງ ຂ້າເອົາອີ່ຫຼີ ພໍ່ນ້ອງນ້ຳເຜິ້ງກໍໄດ້ ພີ່ນ້ອງເອີຍ. ແທ້ບໍ່ໄດ້ອອກແຮງດອກ ໃຊ້ສຽງເອົາຊື່ໆ. ໂອ້ຍ ເອີ້ນສຽງຂ້າ. ໂອ້ ເປັນເອິງເຕິງຢູ່ບາດນີ້ ພີ່ນ້ອງເອີຍເນາະ ບັກໃຫຍ່ ສູງເອີ້ນເທີນ. ເຄຍບໍ່ ກິນເຂົ້າກິນນ້ຳ ຈຸດນີ້ແຫຼະເນາະ ອາຈານເນາະ. ມີແຕ່ໃຫ້ເພິ່ນຂະຫຍາຍແປ້ນນີ້ແຫຼະເນາະ ຂະຫຍາຍແປ້ນອອກ ແລ້ວກໍນັ່ງຢູ່ນີ້ເລີຍ. ພີ້ໆໆ ອີ່ຫຼ້າໄປຢືນຮຽງຢູ່ ໄປຢືນຮຽງປ້າບໍ່? ປ້າບໍ່ ຄື ເຈົ້າ ໂອ້ຍ ຫາຄົນໃດ? ນີ້ໆໆ ພໍ່ ເອື້ອຍພໍ່. ໂອ້ຍ ສະບາຍດີເດີ. ໃສ່ນ້ອງລັງ ເຮົານີ້ຕິດໄມແດ່. ມາແຕ່ບ້ານໃດກໍແມ່? ບ້ານເມືອງແຍງ. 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 ທາງໃດເດ້ບາດນີ້? ເຂົ້າພຸ້ນນະ. ບ້ານເມືອງແຍງ. ໂອ້ຍ ໃກ້ເຊພຸ້ນ. ໂອ້ ທາງເຊນີ້ໄຟຟ້າເຈັດເລີຍ ມັນຕົກໝົດເລີຍ ມັນລັອກໝົດເລີຍ ລັກໄຟຟ້ານີ້. ໂອ້ ໄຟຟ້າເຈັດ ມັນລັອກໝົດເລີຍ ບໍ່ໄດ້ຕະໄກຕາຍໄຟເລີຍ. ນ້ຳອອກບໍ່? ນ້ຳມັນເຊາະບໍ່? ໂອ້ຍ ນ້ຳຫຼາຍ ໂອ້ຍ ນ້ຳມັນຖ້ວມໝົດເລີຍ. ເຂົ້າແມ່ກະປວດ ຊວນກະປວດ ຊວນ. ນ້ຳຖ້ວມໝົດເລີຍ ໝົດເລີຍ ບ້ານແມ່ຖ້ວມ. ນັ້ນ ບ້ານຫຍັງເກາະ? ບ້ານເມືອງແຍງ. ແມ່ຖ້ວມບ້ານ ມາມີແຕ່ລັກໄຟຟ້າ ບໍ່ໄດ້ໄປ. ລົດໃຫຍ່ໄປໄດ້ບໍ່? ບໍ່ ລົດໃຫຍ່ບໍ່ໄດ້ໄປດອກ ໄດ້ດອກ. ເຂົ້າບໍ່ໄດ້ລົດໃຫຍ່ນີ້. ໂອ້ຍ ຊ່ຳນີ້. ໂອ້ໂຫ ຈັກຊິຕົກກ່ຽວເຂົ້າແລ້ວ. ບໍ່ໄດ້ເຊີຍເນາະ ແມ່ກໍເນາະ. ແມ່ກໍອອກມາໄດ້ເນາະ. ໄດ້ ໂອ້ຍ ໄປຢູ່ພີ່ນ້ອງ ຢູ່ພີ່ນ້ອງ ຍ່າງເອົາ. ນ້ອງແທ້ໆ ເຮົາເປັນເອື້ອຍ ເບິ່ງ ຄືກັນເນາະ. ຮູ້ຢູ່ພີ່ນ້ອງເອີຍ ຄືກັນຢູ່ກັບໜ້າພໍ່ນ້ອງລັງເພິ່ນ. ໂອ້ຍ ສາມ ເນາະ ສາມຄົນ. ດຽວບາດມັນແດດມັນນາຍ ດຽວຊິເຂົ້າໄປເບິ່ງເນາະ ຊິໃຫ້ນ້ອງລັງພາໄປ. ເຄີຍໄປຢູ່ບໍ່ບ້ານ ໝູ່ບ້ານ ບ້ານປ້າ? ເຄີຍໄປຈັກເທື່ອລະ ພີ່ນ້ອງເອີຍເນາະ. ມາບຸກທາງນີ້ກ່ອນ ບາດນີ້ພີ່ນ້ອງເອີຍ ມາ. ເຮີ້ຍ ມາ ບໍ່ທັນແລ້ວໂອ້ຍ. ບໍ່ທັນພໍ່ນ້ອງນ້ຳເຜິ້ງ ພີ່ນ້ອງເອີຍ ສຽງດັງ ໃສ່ສຽງໄປນຳ ເນາະ ມັນຈັ່ງມີພະລັງເນາະ. ອາກີ ບໍ່ຍໍຂຶ້ນ ບໍ່ຍໍ ພໍແລ້ວ. ເອົາ ບາດນີ້ເນາະ ອັນນີ້ເພິ່ນຍັງແບບວ່າແປະໄວ້ກ່ອນພີ່ນ້ອງເດີເນາະ ເພິ່ນແປະໄວ້ກ່ອນ ເພິ່ນແປະໄວ້ກ່ອນຊື່ໆ ຍັງບໍ່ທັນໄດ້ເຈາະເນາະ. ປຶບ ປຶບ ເຮັດປາ ໄປເຮັດປາເດີ ປາ ນ້ອງທິງໄປເຮັດປາໂລດ ເຈົ້າໄປ ໄດ້ແລ້ວ. ມັນ ອັນລາບຊີ້ນນະມີຢູ່ ແຕ່ວ່າຢ້ານບໍ່ພໍ ຢ້ານຄູ່ຄົນມາຫຼາຍເດ້ ເຮົາເອົາປານຳເນາະ. ທາງລຸງໜວດເພິ່ນລາບຊີ້ນ ພີ່ນ້ອງເອີຍ ທາງບ່າວຈັນປາເນາະ ເປັນພວກປາ. ປຶບ ອັນນີ້ເສົາເອກ ປຶບ ຍໍເດີ ຍໍ ປຶບ ເຮີ້ຍ ປຶບ ເຮີ້ຍ ເບິ່ງກ່ອນ ໂອ້ຍ ປາໂຕ ເອີງເຕີງບັກໃຫຍ່ ພີ່ນ້ອງເອີຍ. ໂທ້ ຮຽບຮ້ອຍ ພີ່ນ້ອງເອີຍເນາະ ຂຶ້ນເອີງເຕີງ ສູງເຕີງເຢິງເນາະ. ຍັບອັນນ່າ ຕີນເສົາໃຫ້ເພິ່ນແດ່ເດີ ພວກຫຼາຍຄົນເນາະ. ທາງນີ້ ຊ່ວຍ ທາງນີ້ນະ ຊ່ວຍ. ຈັບໃຈແດ່ເດີ ທາງນັ້ນ. ອ້າວ ບໍ່ຕິດກາງ ຍົກ. ດຽວຍັງອັນ ຫ້ອງໃສ່ເນາະ. ເປຍໂລດໂຕນັ້ນພີ່ນ້ອງເອີຍ ເປຍຢູ່. ໂຕນີ້ມັນເສົາໃຫຍ່ ມັນກໍຢາກໃຫຍ່ກວ່າເສົາຕີນເສົາໜ້ອຍໜຶ່ງເນາະ. ນີ້ ອັນນີ້ກໍຄືກັນ. ພີ່ນ້ອງເອີຍ ເອີງເຕີງເນາະ. ຄັກແລ້ວເຮືອນຫຼັງນີ້ພີ່ນ້ອງເອີຍເນາະ ໃຫຍ່ສູງ ຢູ່ວິວອີກ ພໍດີຄົນລະພາກເຄິ່ງພີ່ນ້ອງ ກັບເສົາໄຟຟ້າເນາະ ຢູ່ຄົນລະເຄິ່ງ ຢູ່ພຸ້ນກໍເຄິ່ງໜຶ່ງ ຢູ່ພີ້ກໍເຄິ່ງໜຶ່ງເນາະ. ກໍໄດ້ຢູ່ດອກພີ່ນ້ອງເອີຍເນາະ ຫຼາຍຜູ້ຫຼາຍຄົນເພິ່ນວ່າຢ້ານເພິ່ນມາຮື້ມາຖອນ ກະ ໂອ້ຍ ພີ່ນ້ອງເອີຍເນາະ ຄືວ່າຫັ້ນແຫຼະ ຍັງຊິອີກດົນຢູ່ເນາະ. ແມ່ນ ມີແຕ່ປູໃຫ້ເພິ່ນມານັ່ງຕາມນີ້ແຫຼະນີ້ ລຽງກັນນີ້. ໄດ້ແລ້ວພີ່ນ້ອງເອີຍເນາະ ໂອ້ ຮຽບຮ້ອຍ. ສູງຕຶງເຢິງ. ໂອ້ຍ ຍໍເຮືອນແລ້ວໂລດ ຝົນກໍມາໂລດເນາະ. ໂອ້ ນ້ອງລັງຕັ້ງເຮັດເປັນອີ່ຫຼີນີ້ພີ່ນ້ອງເອີຍ. ບໍ່ພາວໃຫ້ອັນເດັກນ້ອຍມາເດີ. ບໍ່ໃຫ້ເຂົ້າເດີເດັກນ້ອຍ. ບອກເດີ ລູກໃຜ ລູກເຕົ້າລາວໃຜເດີ. ອັນຕະລາຍເນາະ ອັນຕະລາຍ ອັນຕະລາຍ. ເດັກນ້ອຍບໍ່ໄດ້ພີ່ນ້ອງເອີຍ ຜູ້ໃຫຍ່ໄດ້ຢູ່. ເພິ່ນມັກຜູ້ໃຫຍ່ເນາະ. ໂອ້ ໂຕເນາະ ສູງເຕີງເຢິງເນາະ ຕຸພໍ່ເນາະ. ແຕ່ວ່າເຮືອນຂອງອັນພໍ່ເພິ່ນນີ້ຊິໃຫຍ່ກວ່ານີ້ແດ່ພີ່ນ້ອງເອີຍເນາະ ເປັນ 7 ຄູນ 9 ເນາະ. ກະເຮັດຕາມນັ້ນແຫຼະພີ່ນ້ອງ ອັນນີ້ 6 ຄູນ 7 ເນາະ ໃຫຍ່ຍາວເນາະ. ກິນເຂົ້າກິນນ້ຳກ່ອນເດີ ຢ່າຟ້າວເມືອເດີ ຟ້າວເມືອເດີ. ກິນເຂົ້າກິນນ້ຳກ່ອນເນາະ ກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ມີລາບຊີ້ນກັບອັນປາ ພໍ່ນ້ອງອັນນ້ຳເຜິ້ງເນາະ ໂດຍ ໄປເຮັດເດີ. ໂດຍ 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 ເຮັດແນວໃດກິນປານີ້? ແລ້ວແຕ່ຖາມໝູ່ ໝູ່ຢາກໃຫ້ລາບກໍໃຫ້ລາບໄປເລີຍ ຊອຍກໍຊອຍຫັ້ນນະ ຊອຍ ຢາກຊອຍຈ້ຳກໍຊອຍ. ໂດຍ ໂດຍ ແຊບຄືກັນເນາະ. ແຊບຢູ່ ຕົ້ມກໍໄດ້ເນາະ ກະດູກມັນເນາະ. ຂົ້ວມັນກໍຕົ້ມເອົາ ຊອຍເອົາ ເຮັດນ້ຳສົດກິນ. ໂດຍ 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 ເອົາ ກິນມ່ວນ ກິນມ່ວນພີ່ນ້ອງເອີຍ. ໂອ້ຍ ຂອບມຸກຂອບໃຈເບິດສູ່ຜູ້ສູ່ຄົນເດີເນາະ ມາຍຸກມາຍໍຊ່ອຍເຮືອນເພິ່ນພີ່ນ້ອງເອີຍ. ດຽວຫາຈັດແຈງໝ່ອງນັ່ງກິນເຂົ້າກ່ອນ ເພິ່ນຊິໄປນັ່ງທາງໃດແດ່ນີ້? ຕາລາງເຮືອນ ອັນເຮືອນພໍ່ເພິ່ນພໍ່ ມັນຊິເບິດບໍ່? ມັນຊິເບິດຢູ່ບໍ່? ອັນນີ້ຈະເບິດເດ້. ມັນມີສອງເມນູນະ ຄຳວ່າກິນແຕ່ລາບນີ້ ມັນຢ້ານມັນບໍ່ພຽງບໍ່ພໍ ກໍເລີຍຢາກໃຫ້ຖ້າອັນປາໜ້ອຍໜຶ່ງເດີ. ເນາະ ໃຫ້ປາໜ້ອຍໜຶ່ງ. ລາບ ບ່າວລຸງໜວດເພິ່ນພີ່ນ້ອງເອີຍ ຊື້ມາລ້ານໜຶ່ງເນາະ. ລາບສຸກລາບດິບເນາະ ຜູ້ໃດບໍ່ມັກ ຜູ້ໃດມັກດິບກໍເອົາ. ກຳລັງຈະກິນເພິ່ນລົງ ເອົາປາມາໃຫ້ເພິ່ນເຮັດກ່ອນ ຕອນ ຖ້າ ຄິດວ່າມັນບໍ່ໄດ້ຍໍເດ້ເນາະ ຕອນເຊົ້າ ຊ່ວງເຊົ້ານັ້ນ ມາລຸ້ນກັນຢູ່ ແຕ່ວ່າລາບຊີ້ນນີ້ກໍໄປສັ່ງນຳຫຼັງເດ້ນີ້ ເພາະວ່າເບິ່ງຟ້າເບິ່ງຝົນເດ້ເນາະ. ທາງຄອບຄົວເພິ່ນກໍຫາກະ ແມ່ນ ແມ່ນ ເພາະວ່າເບິ່ງຟ້າເບິ່ງຝົນນຳ ກໍເລີຍບໍ່ໄດ້ເອົາມາແຕ່ເຊົ້າພີ່ນ້ອງເອີຍເນາະ. ກໍພໍດີ ພໍດີເພິ່ນຍໍແລ້ວ ກໍພໍດີເຮົາເອົາມາພໍດີແຫຼະ ສ່ຳນີ້ແຫຼະ ພໍດີກິນແຫຼະເນາະ. ເພາະວ່າເຮັດແບບວ່າ ຕອນມື້ເຊົ້ານີ້ກໍຝົນປົກແປັກປົກແປັກ ພີ່ນ້ອງເອີຍເນາະ. ເອົາ ນັ່ງອັນນ່າ ຖ້າໜ້ອຍໜຶ່ງ ຖ້າໜ້ອຍໜຶ່ງ. ຄວາມຈິງວ່າຊິຊື້ມາໃຫ້ແຕ່ມື້ວານນີ້ແຫຼະ ແຕ່ວ່າຢ້ານວ່າມັນຟ້າຝົນລົງເນາະ. ຂັ້ນຕອນຕໍ່ໄປກໍຄື ພໍ່ຊ່າງເອີຍ ອັນກິນນຳເພິ່ນເດ້. ໂດຍ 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 ເຂົ້ານະ ເນາະ ຊິເອົາກ່ອນລະ. ເອົາອັນລາບໄວ້ເພິ່ນຈັກຊຸດໜຶ່ງ. ນີ້ເດ້ ເອົາລາບມາອັນຈັກຊຸດໜຶ່ງໃຫ້ຊ່າງກ່ອນ. ມາຈັບກ້ອງເຮົານີ້ກໍໄດ້. ນີ້ເດ້ ນີ້ໆ ເອົາໃຫ້ຊ່າງເພິ່ນ ຊ່າງເພິ່ນຊິໄດ້ເຮັດວຽກຍາວເດ້. ກະຕົກ ເພາະວ່າທາງຊ່າງເພິ່ນຕ້ອງລໍຖ້າບໍ່ໄດ້ເດ້. ແມ່ນ ໆ ເພິ່ນຕ້ອງຟ້າວໃສ່ຂຸດສົງຂຸດຊອງໃຫ້ຍຶດໄວ້ກ່ອນພີ່ນ້ອງ. ຢ້ານມັນເຫງ່ງ ຢ້ານມັນໂຄ່ນເນາະ. ແມ່ນ ເພາະວ່າຟ້າຝົນມັນກະ ມາລະ ເຮັດງານ ມາລະເອີຍ ລະ. ທາງສາວນ້ອຍເພິ່ນຍໍເຂົ້າ ແລະ ລ້າງເອົາແນວຫັ້ນແຫຼະ ນ້ຳ. ນີ້ເດ້ ນີ້ເດ້ ເອົາພຸ້ນກໍໄດ້ພຸ້ນ ມັນຈັ່ງບໍ່ໄດ້ລ້າງຖ້ວຍ. ຖ້າແປັບໜຶ່ງ ຖ້າແປັບໜຶ່ງ ນີ້ເດ້ ເພິ່ນກຳລັງແກະ. ເອົານີ້ເດ້ ອາຫານແຊບເດ້ໂຕນີ້. ໂອ້ ຢາກນຳເດ້ຂ້ອຍເນາະ ແຈ່ວປາແດກນີ້. ບໍ່ໄດ້ຊົນລາບຊີ້ນນີ້ບໍ່? ບໍ່ເດ້. ຢ້ານເດັ່ນ ແຈ່ວປາແດກມາແຕ່ເຮືອນພຸ້ນບໍ່ນະ? ເອົາ ໄດ້ກໍຊອງ ໂອເຄແລ້ວ ມັນແໜ້ນກ່ອນ ລົມພັດເນາະ. ພໍດີແຫຼະ ເອົາມາໃຫ້ເພິ່ນຊຸດໜຶ່ງ. ເດີພີ່ນ້ອງເອີຍ ກິນເຂົ້ານຳກັນເນາະ ນຳພໍ່ຊ່າງ. ບໍ່ໄດ້ ເຂົ້າເພິ່ນມີແລ້ວ ເຂົ້ານະເນາະ ພໍ່ຊ່າງເພິ່ນເອົາມາແລ້ວ. ຈົກມາແຕ່ເຮືອນພຸ້ນບໍ່ນະ? ໂອ້ຍ ເພິ່ນ ອໍ ຄົນລະຕິບ ຄົນລະຕິບເລີຍເນາະ. ເປັນຕາແຊບໄດ໋ ເພິ່ນກິນໄດ໋ເພິ່ນເນາະ. ບ່າວຈັນມັກໄວ້ນີ້ແລ້ວພີ່ນ້ອງເອີຍ ມັກໂຕປາແຈ່ວປາແດກ ມີໜໍ່ໄມ້ຕົ້ມນຳແດ່ ໂອ້ຍເນາະ. ລາບຊີ້ນຍັງໃຊ້ນີ້ນະ. ໂອ້ ແມ່ເຈົ້າໄປຫາໜໍ່ໄມ້ ໄດ້ຫຼືເປົ່າ? ຄືບໍ່ມາໃຫ້ເພິ່ນກ່ອນນີ້. ເອົາ ອີ່ມກ່ອນໄດ້ນີ້ເນາະ. ຕອນເຊົ້າພີ່ນ້ອງເນາະ. ບ່ວງ ມີຢູ່ບໍ່ບ່ວງ? ຫາໜໍ່ໄມ້ນ້ຳມັນຢູ່. ຕຽມຍໍກັບເຂົ້າກັບປາພີ່ນ້ອງເນາະ. ຫຼືວ່າໄປເຄະຢູ່ພຸ້ນເລີຍບໍ່? ມັນມີນັ້ນຢູ່. ໂອ້ຍ ຍັງໜ້ອຍໜຶ່ງ. ຄວາມໄວເປັນຂອງປີສາດອີ່ຫຼີນີ້ເນາະ. ໄປເຄະຢູ່ພຸ້ນກໍໄດ້. ຄວາມໄວນີ້ດີ ຄວາມໄວນີ້ເນາະ. ເອົາເປັນຖົງໄປໂລດ. ໄປນ້ອງລັງ ຍໍໄປ ໄປເຄະຢູ່ພຸ້ນເລີຍ. ຫິ້ວໄປພຸ້ນລະລະ ໄປ. ມາ ຖ້ວຍໂຟມມາ ໄປ ມາ. ລະວັງເດ້ ລະວັງລົ້ມເດ້ ຊ່າງເພິ່ນບໍ່ໄດ້ກິນເດ້. ມາເດີອ້າຍ. ມາເນາະ ອັນ ໂອ້ ພໍກັນຢູ່ບໍ່ ຕາລາງ ໝ່ອງນັ່ງນີ້ນະເນາະ. ວາງຢູ່ເສົານຳບໍ່? ເບິ່ງເດີ ອ້າຍເດີ ເດີ ເດີ ເດີ. ເອົາລາບຊີ້ນກ່ອນເນາະ ລາບຊີ້ນກ່ອນ ປາຍັງນຳຫຼັງ ມັນຢ້ານດົນເດ້ປາ. ນີ້ເດ້ ໃສ່ອັນນັ້ນແນວລະອັນ ແນວລະອັນ. ເຄໂລດອ້າຍ ເຄໂລດ. ເຄໂລດເນາະ ເຄໂລດ ເຄໂລດ. ເຂົ້າເອົາມາແລ້ວເດີ ເຂົ້າເດີ. ຢາຍເບິ່ງ ຢາຍເບິ່ງ ຢາຍກັນ. ນາຍທະຫານ ນາຍທະຫານ ມາທະຫານ ເນຍ ບັດນັ້ນລະ ບັດ ລອງເບິ່ງ ດຽວເຂົ້າເພິ່ນເອົາມານຳຫຼັງເນາະ. ນັ່ງເບິ່ງຢູ່ເດີອ້າຍເດີ ຫຍັບເອົາກັນເດີ ພື້ນທີ່ມັນບໍ່ມີພີ່ນ້ອງ. ເອົາ ກິນ ກິນ ກິນໂລດ ເອົາເລີຍ. ໃສ່ພີກອ້າຍເພິ່ນຂຶ້ນແດ່ ອີ່ຫຼ້າມາ ມາອີກເຂົ້າ. ໃສ່ເຂົ້າ ເອົາມາອີກ ເບິດແລ້ວບໍ່? ເອົາມາອີກເຂົ້າ. ອັນນີ້ໂລດ ອີ່ມຢູ່ດອກ ອີ່ມຢູ່ດອກ ຫຼາຍຢູ່ ລາບຊີ້ນ. ໂອ້ໂຊ ໂອ້ ມີຫຍັງຫັ້ນ ເຮີ້ຍ ໂອ້ ໂອ້ ລົດໄຖຍົກລໍ້ເດ້ ລະວັງເດ້. ນັ່ງກິນແຊບໆ ຢາງແຕກເອົາອີກແລ້ວເນາະ. ເອົາ ເປັນພາບບັນຍາກາດເດີພີ່ນ້ອງ ວ່າພາບບັນຍາກາດກິນເຂົ້າເນາະ. ມາ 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 ກິນເຂົ້າສາມັກຄີ. ມີປາອີກເດີ ປາ 10 ກິໂລ ປາພີ່ນ້ອງເອີຍ ປານິນເນາະ ຫຼາຍຢູ່. ແຕ່ວ່າມັນໃຊ້ເວລາໜ້ອຍໜຶ່ງປາເນາະ ເພິ່ນກຳລັງເຮັດຢູ່ພຸ້ນພີ່ນ້ອງ ນ້ອງທິງເນາະ ກັບນ້ອງໆ ເພິ່ນກຳລັງຄົວກັນຢູ່. ບັນຍາກາດເນາະ. ເອີ້ນພີ່ນ້ອງແດ່ ພໍ່ນ້ຳເພິ່ງ ເອີ້ນເພິ່ນແດ່ນີ້. ເອີ້ນເພິ່ນແດ່ ເອີ້ນເພິ່ນແດ່. ກິນເຂົ້າໜຽວພີ່ນ້ອງ ລາບຊີ້ນ. ແຊບໝົດເທົ່ານີ້ແຫຼະ. ກາຍນີ້ກໍບໍ່ມີ ມີແຕ່ພວກເຮົາເທົ່ານັ້ນແຫຼະ. ຊີ້ນຫອມຫ້ວຍເນາະ. ແຊບເນາະ ຊົງຫອມເພຍຫ້ວຍໆ. ເລື່ອງດຽວອະ. ເອົາ ເອົາ ເອົາ. ໄດ້ເອົາເລີຍຄິວ. ນີ້ນ້ອງເພິ່ນພະແນກຍໍພີ່ນ້ອງເອີຍ ນ້ອງໄຊເນາະ ນ້ຳໃຈງາມມາຊ່ອຍໝູ່ເນາະ ມີສາມສາວເນາະ ສາມສາວເພິ່ນມາຍົກມາຍໍເຂົ້າເນາະ. ຍັງ ນ້ອງໄຊ ນ້ອງໄຊ ມາພີ້ ມາຢືນຮຽງກັນແດ່ ສາມສາວນີ້. ເອົາອາຫານໃຫ້ເພິ່ນກ່ອນ ເອົາອາຫານໃຫ້ເພິ່ນກ່ອນ. ຍັງບໍ່ເບິດຢູ່. ຍັງຫຼາຍຢູ່ພີ່ນ້ອງເອີຍ. ພໍດີອີ່ມແລ້ວບໍ່ອາຈານເອີຍ? ພໍດີເດ້ ເນາະ ພໍດີ ເພາະວ່າຊຸດໜຶ່ງກໍຫຼາຍເດ້. ແມ່ນ. ຄາດວ່າບໍ່ໄດ້ພຽງພໍຢູ່. ແຕ່ຍັງເຫຼືອແຕ່ເລັກໆນ້ອຍໆເນາະ. ຍັງເຈົ້າຂອງບ້ານເພິ່ນນີ້ ເອົານ້ອງ ໝູ່ນ້ອງທັນຮະ ໝູ່ນ້ອງທິງ ໃຫ້ເພິ່ນກິນອັນນ່າ ປາຫັ້ນນະພີ່ນ້ອງເອີຍ. ຄົນທີ່ເພິ່ນມາບ້ານໄກ ບ້ານໄກກໍຄືຊິພຽງພໍຢູ່ດອກ ການຢູ່ການກິນກໍໄດ້. ແຕ່ອາດຊິລ່າຊ້າແດ່ ກໍຂໍໂທດຂໍອະໄພນຳເດີພີ່ນ້ອງເດີ. ເພາະວ່າມື້ນີ້ນັ້ນ ອັນວ່າ ອັນນັ້ນພີ່ນ້ອງເອີຍເນາະ. ເອົາ ສະຫຼຸບແຫຼະ ສີ່ແຫຼະ. ໂຊເບິ່ງ ຂໍຮູບແດ່ ຂໍຮູບແດ່ ແນມກ້ອງເດີ ແນມກ້ອງ. ມີແຕ່ໄມ້ສີໄມ້ໝາກບ່າເບິດເລີຍພີ່ນ້ອງເອີຍເນາະ. ຊົມພູຫາຍາກໄດ໋ເພິ່ນວ່າ. ໄປ ໜຶ່ງ ສອງ ຊົ່ວ ໂອເຄ ໄດ້ແລ້ວພີ່ນ້ອງເນາະ. ຂຽວບໍ່? ຊົ່ວ ອັນແບບວ່າ ຊົ່ວບໍ່ໄດ້ຊົ່ວ ຊົ່ວ. ອ້າຍຊົ່ວນຳແດ່ວ່າໜຶ່ງ. ຍິ້ມໜຶ່ງກວ່ານີ້ເນາະ. ຊັ້ນແຕ່ວ່າເນາະ. ເອີ້ນຢູ່ ເອີ້ນເປັນສາມພາສາຢູ່ ພາສາກິນເຂົ້າວ່າແນວໃດ ທາງນ້ອງເພິ່ນ? ເບີມາ ແບບວ່າ ມາເລີຍປ້າລຸງກິນເຂົ້າ ເອີ້ນວ່າແນວໃດ? ເຮັດໄມ້ເຈົ້າແດ່ທາງກາງພໍດີ. ອີຫຍັງກໍເວົ້າໃໝ່ຢູ່. ເຈົ້າກໍໄດ້ລະ ຢູ່ທາງກາງພໍດີ. ຢ່າອົມ ຍັງມາແຕ່ແຮມໄກບໍ່ມາຢຳເຍາະ. ໂອ້ ແປວ່າຫຍັງ ແປວ່າຫຍັງ? ຟັງບໍ່ທັນຊ້ຳ ເອົາໃໝ່ເບິ່ງ. ແປວ່າ ໄກ່ອົມ ຍັງມາແຕ່ແຮມໄກບໍ່ມາຢຳເຍາະ. ແຕ່ວ່າມາເດີພໍ່ແມ່ພີ່ນ້ອງມາກິນເຂົ້ານຳກັນ. ເອົາ ນ້ອງລັງ ນ້ອງລັງບາດນີ້ ນ້ອງລັງ. ຈະໄດ້ຢູ່ນີ້ ຈະໄດ້ປະນີ້ແນ່ ຈະໄດ້ກັບເຮ. ແປວ່າຫຍັງ ແປວ່າຫຍັງ? ກິນເຂົ້ານຳກັນເດີ. ໂອ້ ພາສາຫຍັງເດ້ບາດນີ້? ພາສາຫວຽດບໍ່? ເວົ້າພາສາຄືກັນ ແຕ່ຜູ້ນີ້ຊິເວົ້າແບບໜຶ່ງ. ເດີ Sam ơi, miêng mua. Anhia via, anhia nă, cha đau mơ tộ yơ. ໂອ້ ແປວ່າ ມາເດີພໍ່ແມ່ພີ່ນ້ອງ ປ້າລຸງມາກິນເຂົ້ານຳກັນ. ເອີ ໂອເຄ ພີ່ນ້ອງເນາະ ເນາະ ຄຸນນາງແບບ ພີ່ນ້ອງເອີຍເນາະ ງາມເພິ່ນ. ເອີ ນ້ອງໄຊຈັກປີແລ້ວ? 14 ບໍ່? ໃກ້ສິບ ວິດແລ້ວ ອາຍຸ 13 ວິດແລ້ວ 14 ກີ້ນີ້ເດ້ ວັນມື້ຊືນນີ້ລະວັນເກີດລາວ ພີ່ນ້ອງເອີຍ. ນ້ອງລັງ 13 ບໍ່ແລ້ວ ບໍ່ ແມ່ນບໍ່? ໃກ້ຊິຮອດ 14 ໃກ້ຊິຮອດ 14 ຄືກັນ 13 14 ຍ່າງນະ. ນ້ອງມີນາເດ້ ມີນານ້ອຍ ລາວເກີດເດືອນ 12 ນ້ອງລັງນະ. ຈື່ໄດ້ບໍ່ອາຍຸເຈົ້າຂອງ? ແມ່ລາວບອກມື້ນັ້ນວ່າເກີດເດືອນ 12 ຈື່ ຢູ່ເນາະ. ນ້ອງມີນາຕອນລາວມາໃໝ່ໆນີ້ ຕອນນັ້ນຈັກປີວະ? 11 11 ປີເນາະ. 10 ປີ 13 ແລ້ວນີ້ 10 ຫຼື 11 ບໍ່ 11 ເນາະ. ອັນນີ້ 10 ໃກ້ຊິຮອດ 13 ແລ້ວເພິ່ນ ເດືອນ 6 ນີ້ກໍ 13 ແລ້ວເດ້ ຫາກະວິດ. ລາວມາຕອນນັ້ນຜົມລາວຍັງບໍ່ໄດ້ຫຼາຍປານນີ້ເນາະ. ຍັງແລ້ວ ນ້ອຍໆໜຶ່ງເນາະ. ເບິ່ງນ້ອຍໆໜຶ່ງ ຕອນນັ້ນດຳ ຍັງໃສ່ແພມເພີດມາຢູ່. ໂອ້ຍ ບອກໄປເລື້ອຍໆເນາະ ລາວໃຫຍ່ແລ້ວຕອນມາກໍໄດ້ເນາະ. ເອົາ ໄປເນາະພີ່ນ້ອງເນາະ. ເອົາເນາະ ສະບາຍດີປ້າລຸງກ່ອນ. ເອີ ເຂົ້າ ໂອ້ ຫຼາຍຢູ່ພີ່ນ້ອງເອີຍເນາະ. ຮອດບໍ່ເຄິ່ງສອບ ໜຶ້ງເຂົ້າມື້ນີ້ ຮອດຢູ່ເນາະ. ເຄິ່ງສອບ ປະມານເຄິ່ງສອບ ພໍດີເອົາມາໃຫ້ນ້ອງເພິ່ນມື້ວານນີ້ພີ່ນ້ອງ. ແຕ່ວ່າມື້ນີ້ຍັງຊິມີລາງວັນໃຫ້ແມ່ເຈົ້າຢູ່ເດ້ເນາະ. ແມ່ເຈົ້າໄປໃສກໍ? ເອີ ໄປຫາໜໍ່ໄມ້ ອັນທີ່ວ່າຈັນສັ່ງໄວ້ນັ້ນບໍ່? ເອີ ສັ່ງໄວ້ມື້ວານນີ້. ຫາໜໍ່ໄມ້ມາໃຫ້ ມາຕ້ອນ ມາຝາກ ຂອງຝາກເນາະ. ບໍ່ແລ້ວ ແມ່ເພິ່ນຊິເອົາໃຫ້ຢູ່. ເອີ ໂອ້ຍ ແຕ່ວ່າແມ່ບໍ່ເອົາແລ້ວເງິນ ບໍ່ຮູ້ແລ້ວ. ເອີ ເພິ່ນເອົາໃຫ້. ເອີ ດຽວຊິໃຫ້ເພິ່ນຢູ່ດອກ ແມ່ ທາງແມ່ໃຈດີທີ່ຊື້ເຂົ້າໃຫ້ມື້ວານນີ້ແຫຼະເນາະ ເພິ່ນຝາກເອົາເງິນໃຫ້ທາງແມ່ນ້ອງລັງນີ້ເດີ ເພິ່ນວ່າ ພີ່ນ້ອງເອີຍເນາະ. ເອີ ໂອເຄ ໂອເຄເນາະ ເພິ່ນຊິໄດ້ຫຼາຍໄດ້ໜ້ອຍສ່ຳໃດ ດຽວຕິດຕາມເບິ່ງເນາະ. ໂອເຄ ໄປເນາະ ສະບາຍດີ. ມັນກໍຊິໄດ້ອີ່ມຢູ່ບໍ່ທາງນັ້ນ ພີ່ນ້ອງ. ເຂົ້າບໍ່ພໍ ບໍ່ພໍ ຖາມເບິ່ງເພິ່ນເດີ. ຈອບເດີ ຢ້ານຢາງລົດໄຖແຕກເດ້. ປໍ ອີ່ຫຼີເດ້ນີ້ ຢາງລົດໄຖຈົນເນາະ. ອີ່ມ ຄຳວ່າບໍ່ອີ່ມ ຫຼືວ່າຈັ່ງໃດກະຂໍໂທດຂໍອະໄພເດີເນາະ ກະກິນໃກ້ກະກິນປາກ່ອນເນາະ. ຍັງປາ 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 ຍັງເຊຍບໍ່ ຍັງເຊຍ ຍັງອີກ. ເອີ ພໍຢູ່ດອກເນາະ. ຄົງທັນຢູ່. ເພາະວ່າມັນກ້ຳເກິ່ງມື້ເຊົ້ານີ້ ຄິດວ່າຝົນຕົກແລ້ວຊິບໍ່ໄດ້ສັ່ງກັບເຂົ້າໄວ້ຫັ້ນນະ. ມາແລ້ວກໍບ່າວຈັນກໍແລ່ນໄປຊື້ເລີຍເມື່ອກີ້ນີ້ ພີ່ນ້ອງເອີຍເນາະ. ກໍຂໍໂທດຂໍອະໄພຫຼາຍໆ. ຍັງປາເດີ ຍັງມີປາ ຍັງປາອີກ 10 ໂລ. ເອີ ຖ້າຕົ້ມປູຕົ້ມປາ ລາບປາອີກ ຮອບໜຶ່ງເນາະ. ມາເບິ່ງທາງນີ້ກ່ອນ ຊິໄດ້ກັບບ້ານແລ້ວມື້ນີ້ພີ່ນ້ອງ ແຕ່ວ່າກະພຸ້ນແຫຼະ ຊ່ວງຄ່ຳພຸ້ນແຫຼະກັບກໍໄດ້ເນາະ. ແຕ່ວ່າເພິ່ນຢາກ ນ້ອຍນະ ເວົ້າໄມ້ໄຜ່ນະ ໄຜ່ນະ. ຂັ້ນຕອນຕໍ່ໄປກໍມີໜ້າທີ່ຂອງຊ່າງເພິ່ນນັ້ນແຫຼະບາດນີ້ພີ່ນ້ອງເອີຍເນາະ ໃຫ້ເພິ່ນປັບ ເພິ່ນຄອຍ ເພິ່ນໜູນ ນີ້ເດີພີ່ນ້ອງເອີຍເນາະ. ແບບບ້ານເຮືອນຊານເພິ່ນນີ້ຊິໄດ້ເບີດໄປຕາມທາງເນາະ. ແລ້ວກໍບັນໄດຊິພາດຂຶ້ນມຸງນີ້ເດີພີ່ນ້ອງເດີເນາະ. ແມ່ນ ແຕ່ວ່າໂຕນີ້ນີ້ຊິເປັນຫ້ອງໃຫຍ່ເລີຍໂຕນີ້ ສຸດພຸ້ນເລີຍ. ບໍ່ ເປັນຫ້ອງນອນນີ້ແຫຼະ ເປັນຫ້ອງໃຫຍ່ເນາະ. ປະຕູເຂົ້າໃນມຸງນີ້. ອໍ ຄືສະຫຼຸບແລ້ວເຈົ້າກັ້ນເປັນຕົວແອວບໍ່? ແມ່ນ ແລ້ວກໍປະຕູໂຕນັ້ນ ຫ້ອງນ້ອງລາງເພິ່ນ. ຄືໝ່ອງນີ້ລະບຽງ. ເອີ ໝ່ອງນີ້ເປັນລະບຽງນັ່ງເລີຍ. ເວົ້າງ່າຍກັ້ນເປັນຕົວແອວ. ເອີ ແລ້ວກໍທາງນີ້ກໍໃສ່ຄືເກົ່າ ຄືເຮືອນນ້ອງປັອບຫັ້ນແຫຼະ. ເປັນປະຕູ ໄວ້ທາງນັ້ນ ໄວ້ມັນ ບໍ່ໃຫ້ພະ ຢ້ານຝົນພະເຂົ້ານະ. ທາງນີ້ຊິປ່ອຍໂລ່ງເຂົ້າເລີຍ ແລ້ວເຮົາຍ່າງຂຶ້ນໄປແລ້ວແບບໂລ່ງເຂົ້າໄປເລີຍນະ. ງາມແລ້ວພີ່ນ້ອງ. ເອົາແປກຫູແປກຕາໄດ້ໜ້ອຍໜຶ່ງ ແລ້ວພົງຊົງປັບໃໝ່ໄປເລີຍ. ອ່ະເນາະ ໂອເຄຊະພີ່ນ້ອງເອີຍ ສຳລັບຄລິບນີ້ບ່າວຈັນກໍຊິຂໍຕົວລ່ຳລາກ່ອນ ພໍ້ກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ຄືເກົ່າແລ້ວພີ່ນ້ອງເດີ ຂອບພະຄຸນຫຼາຍໆເນາະ. ຂອບຄຸນທຸກຜູ້ທຸກຄົນທີ່ຕິດຕາມເບິ່ງຊົມຄລິບຈົນຈົບໂດຍບໍ່ຂ້າມໂຄສະນາເນາະ. ຖ້າຄລິບນີ້ບໍ່ທ່ວງບໍ່ທັນຈັ່ງໃດກໍຂໍໂທດຂໍອະໄພເນາະ ເພາະວ່າ ມື້ເຊົ້ານີ້ກະທາງບ່າວຈັນເນາະ ຄິດວ່າຟ້າຝົນຕົກກະຊິແມ່ນຊິບໍ່ໄດ້ຍໍເນາະ ລາບກະສັ່ງແບບເລັ່ງດ່ວນພີ່ນ້ອງເອີຍເນາະ ໄປເອົາພ້ອມກັນກະຊ່ວງທັນຢູ່ພໍດີແຫຼະ ຊ່ຳນີ້ພີ່ນ້ອງເອີຍເນາະ 9 ໂມງເຊົ້າ ຕອນນີ້ ໂຕ ເຮືອນເພິ່ນມັນສູງແດ່ ເຮົາກໍເລີຍເອົາເປັນເສົາຍຶດເອົາ ພີ່ນ້ອງເອີຍເນາະ ເສົາຍຶດ ແລ້ວກໍຊິໃຫ້ເພິ່ນປັບ ແລ້ວໃຫ້ເພິ່ນກອດເສົາໄວ້ເນາະ ເທປູນໃສ່ເສົາ ສູງເດີພີ່ນ້ອງ ບ້ານຫຼັງນີ້ເນາະ. ມາເບິ່ງລະດັບຄວາມສູງຂອງບ້ານເດີພີ່ນ້ອງເດີເນາະ ລະດັບຄວາມສູງຂອງບ້ານຫຼັງນີ້ ພີ້ໆ ຢູ່ມຸມນີ້ ນີ້ເນາະ. ໂອ້ ກຳລັງດີອາຈານ ພໍດີເລີຍເນາະ ເພື່ອອັນຍົກອັນນີ້ຂຶ້ນອີກເນາະ ເພື່ອເທພື້ນເທຫຍັງອີກ. ຖ້າວ່າສູງກວ່ານີ້ ມີກາຊິສາຍໄຟເດ້. ໂດຍ ເນາະ ເປັນຫຼັງຄົງຫຼັງຄາຂຶ້ນໄປກະປະມານ 70-80 ຫຼັງເນາະ. ສ່ວນຫຼັງຄານີ້ ວ່າຈັນຊິໃຫ້ມູບລົງຈາກເຮືອນນ້ອງປັອບໜ້ອຍໜຶ່ງ. ແມ່ນ. ເພາະເຮືອນນ້ອງປັອບນີ້ແມັດໜຶ່ງ ແຕ່ວ່າທາງບ່າວຈັນບອກຊ່າງເພິ່ນໃຫ້ປະມານ 80 ເຮົາຊິໃຫ້ມັນ ເຮືອນນ້ອງປັອບປະມານນີ້ ເຮືອນນ້ອງນີ້ປະມານນີ້ນະ. ໃຊ່ ປະມານ 20 ນະ. ແມ່ນ ເພາະວ່າໜຶ່ງມາມັນໃຊ້ສາຍຟືນສາຍໄຟຫັ້ນແຫຼະ ແຕ່ບໍ່ເປັນຫຍັງ ເພາະວ່າສາຍໄຟບໍ່ແມ່ນສາຍໄຟໂດນເດີພີ່ນ້ອງ ເປັນສາຍໄຟທີ່ມີຢາງຫຸ້ມຫໍ່ເນາະ ແລ້ວກໍບໍ່ແມ່ນສາຍໄຟແຮງສູງ. ເຮືອນບ່າວບຸນຄົງຈົນໄມ້ຄ້ຳໄວ້ເນາະ. ເຮືອນບ່າວບຸນຄົງກໍຕ່ຳຄືກັນ. ໂອ້ຍ ປະມານນີ້ບໍ່ຈັກ. ຕອນແລກໆນະ. ອັນນີ້ຍັງຫຼາຍຢູ່ໂຕນີ້. ໂອ້ຍ ເກືອບ 2 ແມັດພຸ້ນ. ເອີ ຍັງຫຼາຍຢູ່. ເກືອບ 2 ແມັດພຸ້ນເດີພີ່ນ້ອງເອີຍ. ອ່ະ ຈັ່ງໃດກໍຕິດຕາມເນາະພີ່ນ້ອງເນາະ. ແມ່ນ ນ້ອງເອກັບມື້ນີ້ພີ່ນ້ອງເອີຍ. ຊ່ວງຊິກັບກໍພຸ້ນແຫຼະ ຊ່ວງຄ່ຳໆ ຊ່ວງ 4 ໂມງ 5 ໂມງແລງພຸ້ນແຫຼະພີ່ນ້ອງເອີຍເນາະ. ກໍຊິເບິ່ງການເບິ່ງງານນຳພໍ່ຊ່າງນີ້ແຫຼະເນາະ. ຖ້າວ່າ ໂອ້ ທາງບ່າວຊຽງເພິ່ນກໍຄືຊິຍັງບໍ່ທັນໄດ້ເອົາໄປຕິພໍ່ຊ່າງເນາະ ເພາະວ່າບ່າວຊຽງກໍຄືເຫັນວ່າຊິໄປຄືກັນເນາະ. ມີແຕ່ໃຫ້ພໍ່ຊ່າງເພິ່ນເຮັດຕາມຄວາມເໝາະສົມເນາະ. ກົບໄມ້ກົບຫຍັງ ເນາະ ຝົນບໍ່ຕົກ ມື້ໃດຟ້າລົມຝົນຕົກກໍຢຸດກໍໄດ້ ພີ່ນ້ອງເອີຍ ບໍ່ພ້າວກໍໄດ້ເນາະ. ມີແຕ່ໃຫ້ເພິ່ນໃສ່ໂຕມັນແໜ້ນໜານີ້ ໃສ່ ຂໍ້ສອງ ໃສ່ອີ່ຫຍັງເພິ່ນເອີ້ນເນາະ ເຮັດໂຄງມັນໄວ້ນະ ວ່າຊັ້ນຊະ. ຂໍ້ສອງໃສ່ ຄືຫຼັກໆເລີຍແຫຼະ ພໍ່ຊ່າງເພິ່ນບອກອັນນີ້ແລ້ວວ່າ ຊຸມມື້ນີ້ແຫຼະໃສ່ຂໍ້ສອງ ໃສ່ນັອດ ປັບລະດັບເນາະ. ແມ່ນ ແລ້ວວ່າທີນີ້ແຫຼະມັນ ຖ້າວ່າຝົນບໍ່ຕົກຟ້າບໍ່ລົງ ແລ້ວລາວຊິມາຍຶດໃສ່ພວກຂີ້ຍຸງຂີ້ຍົວໃສ່ຕົງອີ່ຫຍັງໄວ້ເນາະ. ເພາະວ່າຢ້ານມັນ ຢ້ານມັນເອນເນາະ. ແມ່ນ ເພາະວ່າໄມ້ມັນເປັນໄມ້ປຽກ. ແມ່ນ ເວລາຖ້າມັນແດດມັນມານະ ມັນຊິເດ້ງນະ ຖ້າເຮົາບໍ່ຍຶດໄວ້ນະ. ແມ່ນ ເຮົາຕ້ອງຍຶດຄວາມແໜ້ນໄວ້. ກັນໄວ້ກ່ອນ. ຄັບ ບໍ່ດົນດອກພີ່ນ້ອງ ໄປກໍປະມານ 2 ມື້ ໄປເດີອາຈານເນາະ. ໄປປະມານ 2 ມື້ ແລ້ວກໍຕີໃສ່ປະມານວັນຈັນວັນຄານນະ ຂຶ້ນມາພີ້ນະພີ່ນ້ອງເນາະ. ຊິກໍຢູ່ບໍ່ດົນດອກ ເພາະວ່າທາງນີ້ກໍລໍພາກສ່ວນສຳຄັນຢູ່ເນາະ. ກະພໍດີພໍດີພີ່ນ້ອງເອີຍ ໄປນະເນາະ ເພາະວ່າຊ່າງເຮົາກະເພື່ອເພິ່ນກົບໄມ້ກົບຕອກ ພວກສັງກະສົງກະສີ ແລະໂຕສຳຄັນເລີຍ ກະດຽວບ່າວຈັນຊິມາໃຫ້ທ່ວງໃຫ້ທັນແລ້ວກັນພີ່ນ້ອງເນາະ. ອ່ະ ຈັ່ງໃດຄລິບນີ້ທາງບ່າວຈັນຂໍໂຕກ່ອນເດີພີ່ນ້ອງ. ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນເນາະ. ຂໍຂອບພະຄຸນຫຼາຍໆທີ່ຕິດຕາມເບິ່ງຊົມ ແລ້ວກະຄອຍຕິຄອຍເຕືອນເນາະ. ສິ່ງທີ່ຂາດບໍ່ໄດ້ເລີຍກໍຄືຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເນາະ. ແມ່ໃຈດີ ເອື້ອຍໃຈດີ ອ້າຍໃຈດີ ພໍ່ໃຈດີ ແລ້ວກະມີທ່ານດຽວພີ່ນ້ອງເອີຍ ທີ່ໃຫ້ອອກຊື່ອອກສຽງຄືພໍ່ທອມมี่ເນາະ. ກາຍຫັ້ນແມ່ນເພິ່ນບໍ່ປະສົງອອກນາມເນາະ. ຈັ່ງໃດກໍຂໍໃຫ້ທຸກໆທ່ານທີ່ຮ່ວມໃນຄັ້ງນີ້ຈົ່ງຢູ່ດີມີແຮງເນາະ ມີຄວາມສຸກຄວາມຈະເລີນເນາະ ໂຊກໝານລ່ຳລວຍເນາະ ໃຫ້ຢູ່ເຢັນເປັນສຸກທັງກາຍແລະໃຈພີ່ນ້ອງເອີຍເນາະ ຕະຫຼອດປີຕະຫຼອດໄປເດີ. ສາທຸພີ່ນ້ອງເອີຍເນາະ. ອ່ະ ໄປກ່ອນຄລິບນີ້ພີ່ນ້ອງ ດຽວເບິ່ງກັນອີກຄລິບໜ້າເນາະ.